ພີ່ນ້ອງເອີຍ ມາເດີ ອາບນ້ຳນຳກັນເດີ. ເອີ ເອົາຈັ່ງ ຄຸນຍຸຫັ້ນ ເອີ ຄຸນຍຸກັບໄອ້ຄຳນ້ອຍຫັ້ນໄປຊື້ ເອີ ກັບຄຳນ້ອຍເນາະ. ເອີ ເພິ່ນຊິໄປຢູ່ໃສ ບຸນນຳ? ຊິລົງໃສເບິ່ງ. ເອີ ລູກເພິ່ນມາຈອບເບິ່ງ. ເອີ ເອີ ເພິ່ນເຮັດຫຍັງວະ? ໂອ້ ສາວລີກຳລັງເຮັດຫຍັງ? ຕົ້ມເຂົ້າ. ໂອ້ ຕົ້ມເຂົ້າ. ສະບາຍດີ. ໂອ້ ຊີວິດຫຼັງແຕ່ງງານຂອງບ່າວໄລ. ໂອ້ ບ່າວໄລກຳລັງເຮັດຫຍັງ? ໝາງລົກໄກ່. ໂອ້ ເປັນວຽກທີ່ອ້າຍບຸນນຳມອບໝາຍໃຫ້ເນາະ. ເອີ ມັນພໍເຖົ້າ ມັນເຮັດບໍ່ແພ້. ເຮັດບໍ່ແພ້ແລ້ວ. ເອີ ເຮັດບໍ່ແພ້ແລ້ວ. ໂອ້ ເຖົ້າແລ້ວ. ພໍເຖົ້າ ເຖົ້າແລ້ວອີກ. ໂອ້ ແພ້ຢູ່ນະ. ແພ້ບໍ່ເຖົ້າອີກ. ສະບາຍດີທ່ານຜູ້ຊົມ ພົບກັບບັດເຕີຄຳນາກາຍອີກຄັ້ງໜຶ່ງເນາະ ໃນຊ່ວງຍາມແລງໆ. ຕອນນີ້ກໍເຮົາຕຽມຈະອອກເດີນທາງ ຕຽມທີ່ຈະອອກເດີນທາງໄປພຸ້ນລະພີ່ນ້ອງເອີຍ ໄປບ້ານກາງເມືອງປາກລາຍ ແຂວງໄຊຍະບູລີ. ແຕ່ວ່າບັດເຕີຄຳຊິ ດຽວມາຖ່າຍທອດວິຖີຊີວິດຍາມແລງໆຂອງຊາວເຜົ່າຕອງເຫຼືອງ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນ. ສະບາຍດີສາວລີ. ໂອ້ ສາວລີກຳລັງເຮັດຫຍັງ? ຕົ້ມເຂົ້າ. ໂອ້ ຕົ້ມເຂົ້າ. ເອີ ໜຶ້ງເຂົ້າ. ເອີ ຕົ້ມເຂົ້າເພິ່ນວ່າ. ໂອ້ ໜຶ້ງເຂົ້າ. ຜົວໄປໃສ? ຮະ? ຜົວໄປໃສ? ສາວລີ ຜົວໄປໃສ? ໄປເຮັດວຽກຢູ່. ໂອ້ ໄປເຮັດວຽກຢູ່ເທິງ. ໂດຍ. ເພິ່ນເຮັດຫຍັງ? ເພິ່ນມ້າງບໍ່? ເຂົາມ້າງ. ເອີ ຕອນຊ່ວງຍາມແລງພີ່ນ້ອງ ແຕ່ແມ່ເຖົ້າແພດນີ້ນອນເບິດມື້ເລີຍ. ເບິດມື້ອ້າຍ. ໂອ້ ບໍ່ອາບນ້ຳຈັກເທື່ອດີນະ. ບໍ່ອາບນ້ຳເລີຍ. ບໍ່. ໂອ້ ຈັກເດືອນບໍ່ຈັ່ງອາບນ້ຳ? ຈັກ 3 ເດືອນ. 3 ເດືອນ? 3 ເດືອນເຂົາກໍອາບອັນໜຶ່ງ. ໂຕ 3 ເດືອນຈັ່ງອາບເທື່ອດຽວ. ເອົາ ດຽວໄປເບິ່ງອັນບ່າວໄລກ່ອນ ຊີວິດຫຼັງແຕ່ງງານເພິ່ນ ເພິ່ນເຮັດຫຍັງຢູ່ ຢູ່ທີ່ໃດ? ໂອ້ ໂອ້ ເຮັດຫຍັງເດ້? ເຮັດຫຍັງນໍ? ໂອ້ ນ້ອງເຕົາເຮັດຫຍັງ? ນ້ອງເຕົາເຮັດຫຍັງ? ເອີ ນ້ອງເຕົາເຮັດຫຍັງ? ໂອ້ ອາຍົງກໍຢູ່ພີ້ ອາຍົງ. ສະບາຍດີ ສະບາຍດີ. ໂອ້ ຊີວິດຫຼັງແຕ່ງງານຂອງບ່າວໄລ. ໂອ້ ບ່າວໄລກຳລັງເຮັດຫຍັງ? ໝາງລົກໄກ່. ໂອ້ ເປັນວຽກທີ່ອ້າຍບຸນນຳມອບໝາຍໃຫ້ເນາະ. ເອີ ເພິ່ນຊິດຸດເຂດໃດ? ດຸດເຂດນີ້. ປັບດິນ ດຸດດິນຫັ້ນ ອັນຕົ້ນໄມ້ຕົ້ນນັ້ນ. ເຮັດໃຫ້ມັນຊື່ເລີຍ ປູກໃຫ້ມັນເປັນແຖວກໍໄດ້. ເຮັດໃຫ້ມັນພຽງກ່ອນ ແລ້ວກໍຊິປູກເຮືອນເປັນແຖວເລີຍ. ຖືວ່າປູກຫ້າຫຼັງແຖວດຽວເລີຍ. ໂດຍ. ອໍ ນີ້ແຫຼະພີ່ນ້ອງເອີຍ ຄວາມດຸໝັ່ນຂະຫຍັນຂອງບ່າວໄລ. ຫຼັງຈາກທີ່ເພິ່ນມາເປັນເຂີຍຂອງຕອງເຫຼືອງເນາະ ເພິ່ນມາເປັນເຂີຍຕອງເຫຼືອງ ແລ້ວເພິ່ນກໍເອົາໃຈມົກເອົາໃຈໃສ່ເຮັດວຽກເຮັດງານອີ່ຫຼີໄດ໋. ເບິ່ງເພິ່ນກຳລັງມ້າງລົກໄກ່ ເພິ່ນໄດ້ຖືກມອບໝາຍໃຫ້ມາມ້າງລົກໄກ່. ປ້າ ແຕ່ຍາດໆຂອງເມຍເພິ່ນນີ້ກິນເຫຼົ້າເບິດແລ້ວ ບໍ່ຊ່ອຍເລີຍເນາະ. ເອີ ເອົາ ສູ້ເດີ ສູ້ໆເດີ. ຈັ່ງໃດກໍສູ້ໆ ເຮັດໃຫ້ສາມາດເປັນເຂີຍເພິ່ນ. ເຮົາຕັ້ງໃຈມາ ຢາກມາຢູ່ມາກິນຢູ່ພີ້ລະເດ້. ຈັ່ງໃດກໍຄືແມ່ເພິ່ນວ່າແຫຼະເນາະ ຄື ຄືແມ່ເພິ່ນບອກຫັ້ນແຫຼະວ່າ ໄປທາງໃດກະໃຫ້ ຢາກເຮັດຫຍັງ ຊິເຮັດຫຍັງກະຖາມເບິ່ງອ້າຍບຸນນຳ ບໍ່ໃຫ້ເຮັດຜິດຮີດຜິດຄອງຢູ່ນຳເພິ່ນເນາະ. ເພິ່ນອີກຊົນເຜົ່າໜຶ່ງ ເພິ່ນກະສັ່ງກະບອກກັນດີໄດ໋ພີ່ນ້ອງເອີຍ. ຊີວິດເພິ່ນ ເພິ່ນກະຕັດສິນໃຈມາສູ້ມາສ້າງມາສາກັບພີ່ນ້ອງເຜົ່າຕອງເຫຼືອງແລ້ວ ເພິ່ນກະເຮັດເຕັມທີ່ເລີຍນີ້. ຊົມເຊີຍ ຊົມເຊີຍ ເປັນຄົນໝັ່ນຂະຫຍັນ ໃຫ້ຂະຫຍັນແນວນີ້ຕະຫຼອດໄປເດີ. ໂດຍ ໂດຍ ໂດຍ. ເອົາ ໃຫ້ເພິ່ນເຮັດວຽກກ່ອນພີ່ນ້ອງ. ເມຍເພິ່ນກະໜຶ້ງເຂົ້າໄດ໋ ໜຶ້ງເຂົ້າເຮັດກິນໄດ໋. ສາວລີ ຕອນເປັນສາວນີ້ລາວໂຕຄົນດຽວເນາະ ລາວກະບໍ່ໄດ້ສົນແຫຼະ. ໂດຍ. ບັດນີ້ລາວມີຜົວແລ້ວ ລາວກະຕ້ອງໄດ້ເຮັດວຽກ ເຮັດວຽກເຮັດງານໄດ໋ ບາດນີ້ໄດ໋ ແລ້ວກະແຕ່ງຢູ່ຄົວກິນໄດ໋. ອັນນີ້ພໍ່ເຖົ້າ ອັນນີ້ເນາະ. ມາເບິ່ງລູກເຂີຍບໍ? ມາເບິ່ງລູກເຂີຍເຮັດວຽກ. ບໍ່ໄດ້ເຮັດນຳລູກເຂີຍຕິ? ບໍ່ເນາະ ມາເບິ່ງຊື່ໆເນາະ. ພໍ່ເຖົ້າມັນເຮັດບໍ່ແພ້ ເຮັດບໍ່ແພ້ແລ້ວ. ບໍ່ແພ້ແລ້ວ. ໂອ້ ພໍ່ເຖົ້າເຖົ້າແລ້ວອີກ. ໂອ້ ແພ້ຢູ່ນາ. ແພ້ພໍ່ເຖົ້າຢູ່ບ່າວຢູ່. ແພ້ຢູ່ນາ ໄປຈັບຊ່ອຍລູກເຂີຍແດ່ນະ. ຮະ ບໍ່ ຄຸນ ຄຸນ ຮ້ອງສົດໆເລີຍໄດ້ບໍ່? ບໍ່ພັງຕູ້ນີ້ ຮ້ອງໄດ້ບໍ່? ອໍ ບໍ່ເກັ່ງ ບໍ່ເກັ່ງທໍ່ອັນເບົານູນໃດ໋. ມາລຳ ລຳ ລຳ ລຳໃຫ້ຟັງ. ເອົາເກີບເຮົານີ້. ອ້າວ ເກີບເຫ່ຍບາດ ບໍ່ຮູ້ນຳເດີ. ບໍ່ຮູ້ນຳເດີ. ເກີບເຮົານີ້ນະ. ອັນນີ້ຂອງໃຜອັນນີ້? ນະ ເກັບໄວ້ແມ່ ອັນນີ້ຮະ. ເອົາແມ່ ເອົາໄວ້ແມ່ ຈັກໜ້ອຍມັນເຫ່ຍເດ້ ມີຊິມອີກເດ້. ເຫ່ຍເນາະ. ເອົາ ຮ້ອງນຳແມ່. ໂອ້ຍ. ນີ້ແຫຼະ ເບີນີ້ເຫ່ຍແລ້ວ. ດຽວ ເບີເກົ່າ ເບີໃໝ່ເຮົາຊື້ເອົາເບີກິນນີ້. ດຽວບໍ່ຕຽງ ບໍ່ຕຽງຊິໄດ້ເມືອແລ້ວໄດ໋ ບາດນີ້ໄດ໋ ບໍ່ຕຽງຊິອອກເມືອເລີຍໄດ໋ເດີ ໄປນອນຢູ່ບ້ານກາງພຸ້ນໄດ໋ນີ້. ເຈົ້າໄປນອນຢູ່ພຸ້ນ? ແມ່ນ ຊິໄດ້ເມືອປະແລ້ວ. ໂອ້. ອ້າຍຕຽງຄຳຈັ່ງຄອບເມືອ ທາງນີ້ກະດູແລຕົວເອງດີໆເດີ. ມາແນ່ໆນະ. ມື້ໃດ ມື້ໃດນີ້? ມື້ໃດອັນໄດ້ຜູ້ສາວໄທແລ້ວແຫຼະ ຮອດອ້າຍຕຽງຄຳແດ່ເດີ. ໂດຍ. ບອກອ້າຍຕຽງຄຳຊິຂີ່ລົດມາ 12 ຊົ່ວໂມງ. ບໍ່ແມ່ນ ໂດຍ ບໍ່ແມ່ນ ຄັບ. ຄັບ ຕ້ອງຊ້ອມແນວນັ້ນ ຄັບຜົມ. ໂດຍ ຄັບ ຄັບຜົມ. ຄັບຜົມ ສະບາຍດີ. ບອກສາວໄທເດ້ ສາວໄທຢາກມາຢູ່ນຳເຜົ່າຕອງເຫຼືອງບໍ່? ມື້ນີ້ ອັນ ອ້າຍນີ້ໄປຮອດຢູ່ອັນຄົນໄທນີ້ເນາະ. ຄົນໄທລາວມີນ້ອງເນາະ. ມີນ້ອງ ອັນນ້ອງ ຊິບອກໃຫ້ເດີ. ດຽວຄອບເລີຍໄດ໋ນີ້. ອັນນ້ອງ ສາວລີ ອ້າຍຊິເມືອແລ້ວໃດ໋. ໂດຍ ອ້າຍ ອ້າຍຊິເມືອນອນຢູ່ບ້ານກາງ ແລ້ວອ້າຍກະຊິເມືອບ້ານອ້າຍເລີຍໄດ໋ເດີ. ໂດຍ ອ້າຍ ຂອບໃຈເດີ. ໃຫ້ນ້ອງຕັ້ງໃຈດູແລຜົວ ເຮັດກິນໃຫ້ຜົວ ໜຶ້ງເຂົ້າ. ໂດຍ ເນາະ ອ້າຍ ຊ່ອຍດຽວ ມີຫຍັງກະຊ່ອຍດຽວ ຊ່ອຍອ້າຍບຸນນຳເນາະ. ໂດຍ ອ້າຍ. ຄັນມື້ໃດມີລູກແລ້ວບອກອ້າຍຕຽງຄຳມາເບິ່ງແດ່ເດີ. ໂດຍ. ເອົາ ສ່ຳນັ້ນ ບາຍບາຍແດ່ ບາຍບາຍ ອ້າຍຊິເມືອແລ້ວ. ໂອເຄ ໄປພີ່ນ້ອງ ກະເຮົາກະຕຽມຊິໄດ້ອອກເມືອແລ້ວເນາະ ເພາະວ່າບ່າວຕຽງກະຊິບໍ່ໄດ້ນອນນີ້ ດຽວກະຊິຊວນນ້ອງບຸນນຳ ໜ້າຈະອອກຕາມຫຼັງ. ຄຳນ້ອຍ ຄຳນ້ອຍ ອ້າຍຕຽງຊິເມືອແລ້ວເດ້ ຄຳນ້ອຍ. ອ້າຍຕຽງຊິເມືອ ເມືອໃຕ້ ເມືອໄກໆ. ໂອ້ ເບິດມື້ເລີຍ ນອນປາກລາຍມື້ນີ້ ແຕ່ມື້ອື່ນມາລະເມືອຂະມວນ ເມືອຂະມວນເລີຍ ເມືອໄກໆເລີຍ. ໂອ້ ຄຳນ້ອຍນີ້ບໍ່ເອົາເມຍເລີຍເນາະ ບັດນີ້ເນາະ. ບໍ່ເນາະ. ໂອ້ ບັດເອົາແລ້ວ ບັດອັນນີ້ຂໍອັນນີ້ຕົກລົງກໍຈະເອົາໄດ້. ຕົກລົງຈັ່ງເອົາໄດ້. ບໍ່ໄດ້ຕົກລົງເທື່ອມັນລຸກກໍ ເນາະ. ບັດອັນຕົກລົງແຮ່ເອົາໄດ້. ບ້ານຫັ້ນກໍຕົກລົງໝົດແຫຼະ. ເອົານັ້ນເດີ ໄປພີ່ນ້ອງ ຂອບກ່ອນ. ເອົາ ພາອ້າຍແວະໃສກໍ? ແວະຢູ່ເຮືອນນ້ອງກ່ອນ ເພາະວ່າມື້ນີ້ເຂົາເຈົ້າສະຫຼຸບອັນເທພື້ນເຮືອນ. ແລ້ວຈັ່ງອອກເມືອຫາອີ່ພໍ່ອີ່ແມ່ເນາະ. ໂດຍ. ໂອເຄ ເພາະນ້ອງຊິອາບນ້ຳແປັບໜຶ່ງກໍໄດ້ ແລ້ວກໍຍັງຈະໄດ້ໄປແວ່ສົ່ງພາເຂົ້າເຂົາຈຸນີ້ ເອົາໄປນັ່ງຫັ້ນເບິ່ງເດີ ລະພວກອ້າຍອອກກ່ອນ ນ້ອງໄປສົ່ງພາເຂົ້າເຂົາເຈົ້າ ແລ້ວພວກນ້ອງອອກຕາມຫຼັງເນາະ ໂດຍ ອ້າຍຊິເມືອພຸ້ນ ໂອເຄ ເພາະວ່າມື້ນີ້ໜ້າຈະເປັນ EP ຍັງບໍ່ສຸດທ້າຍດອກພີ່ນ້ອງ ກະມື້ອື່ນພຸ້ນແຫຼະ ຈັ່ງຊິໄດ້ອອກເມືອ ກະຊິນອນເຮືອນອີ່ພໍ່ຕື່ມອີກເນາະ ໃຫ້ ໄດ້ຍິນຂ່າວເພິ່ນວ່າຊິມັດແຂນໃຫ້ ໂອ້ ເພິ່ນຊິຜູກແຂນໃຫ້ເນາະ ໂອ້ ມື້ແລງນີ້ ເນາະ ແລ້ວເນາະ ໂອເຄ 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 ນ້ອງຊິດຳລັງໄປໄດ້ ໂອເຄ ໂອເຄ ເອົາ ດຽວໄປຂອບນ້ອງໆກ່ອນໜ້ອຍໜຶ່ງ ບໍ່ໃຫ້ອ້າຍຖ່າຍຄລິບໃຫ້ FC ເບິ່ງບໍ່ ຕອນອາບນ້ຳນີ້ ຮະ ອັນນ່າ ຈັກໜ້ອຍ ມາເລີຍ ເອົາຈັກໜ້ອຍໜຶ່ງນະ ນີ້ພີ່ນ້ອງເອີຍ ມາເດີ ອາບນ້ຳນຳກັນເດີ ເອົາຈັກໜ້ອຍ ຢາກເອົາທຸກຊັອດເດ້ ວ້າຍ ເມືອກັນເດີບັດນີ້ເດີ ເດີ ອ້າຍເມືອກ່ອນ ເມືອກ່ອນ ໄປບັດນີ້ ອັນ ອ້າຍສຸກເມືອແລ້ວໃດ ໄປ ບໍ່ເມືອນຳອ້າຍສຸກບໍ່ ຮະ ນີ້ບອກຈອມໄວ້ ເມືອນຳອ້າຍສຸກບໍ່ ຮະ ເມືອບໍ່ ແລ້ວຈອມບໍ່ຄິດຮອດອ້າຍສຸກຫວາ ອ້າຍສຸກວ່າຢາກໄດ້ຈອມເມືອໄດ໋ນີ້ ໂອ້ ບາຍບາຍອ້າຍແດ່ ຕິກ ຕິກ ບາຍບາຍອ້າຍແດ່ ບຸນຫຼອດ ບາຍບາຍແດ່ ອີບຸນຫຼອດ ບາຍບາຍແດ່ຫວາເອີຍ ໄປ ນ້ອງ ນ້ອງຫຍັງເກາະ ຮະ ເຈົ້າຊື່ຫຍັງ ໂອ້ ເພິ່ນບໍ່ບາຍບາຍເລີຍ ອ້າຍເອົາອັນພໍ່ຄິງກັບຈຸນັ້ນເມືອກ່ອນ ແລ້ວບໍ່ຖ້າແວ່ກໍໄດ້ ແວ່ແລ້ວຢ້ານຈຸນີ້ຊິຄ້າງຫັ້ນ ຄ້າງແທ້ດອກ ເນາະ ອ້າຍໄປ ຂຶ້ນລົດ ຂຶ້ນລົດ ອັນ ເມືອເລີຍກໍໄດ້ ຂຶ້ນລົດໄດ້ເມືອເດີ ເມືອກ່ອນເດີແມ່ເຖົ້າເດີ ແລ້ວບໍ່ຕຽງຈັ່ງມາຢາມໃໝ່ເນາະ ຍັງຜູ້ໃດແດ່ເມືອຫາ ຜູ້ໃດແດ່ໄປນຳ ພໍ່ຄິງ ກັບອັນນ່າ ໄປເອົາເອັມຄຸຍຸຫັ້ນ ຄຸຍຸກັບອີຄຳນ້ອຍຫັ້ນໄປຊື້ ກັບຄຳນ້ອຍເນາະ ເພິ່ນຊິໄປຢູ່ໃສບຸນນຳ ຊິລົງໃສເບິ່ງ ລູກເພິ່ນມາຈອບເບິ່ງ ເພິ່ນເຮັດຫຍັງວະ ງາມ ງາມຂະໜາດ ງາມ ດຽວ ຫົວໜ້າເຜົ່າ ເອົາໃຫ້ເຫັນໜ້ອຍດຽວພໍລະພີ່ນ້ອງ ເຫັນງາມດາກໜ້ອຍໜຶ່ງ ຮະ ໄປ ອອກເມືອທາງເຮົາເນາະ ຂີ່ລົດເມືອນຳອ້າຍຕຽງລະຫວາ ໄປລົງຕະຫຼາດຫວາ ຫຼືວ່າເມືອບ້ານປາກລາຍເລີຍ ເມືອ ບ້ານນາແວນຫັ້ນນະ ເມືອນາແວນ ດຽວໄປຮອດຫັ້ນລະບອກອ້າຍຕຽງຈອດເດີ ໂອເຄ ໄປພີ່ນ້ອງ ອອກເດີນທາງ ໄປບໍ່ສຸກທາງເຮົາ ເອີຍ ເອົາເລີຍ ມາຄຳນ້ອຍມາພີ້ ເອົາເພງນີ້ເດີ ຟ້ອນເພງນີ້ຈັ່ງບໍ່ມີລິຂະສິດຈ້າ ມາ ມາ ມາພີ່ນ້ອງມາ ເອົາ ຍາວໆ ໄປ ເອົາເລີຍ ເອົາເລີຍ ຟ້ອນ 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 ຟ້ອນແມ່ ຄຳນ້ອຍ ບໍ່ໃຫ້ເມືອໃດ ຟ້ອນແມ່ ຟ້ອນ ຟ້ອນ ຟ້ອນນຳດຽວ ເຈ້ ເອົາ ປິ່ນໜ້າໃສ່ກ້ອງ ປິ່ນໜ້າໃສ່ກ້ອງ ປິ່ນໜ້າໃສ່ກ້ອງພີ້ ດ້ວຍຮັກ ດ້ວຍໃຈບໍ່ໄດ້ໄຫວຫວັ່ນ ສູ້ຕາມຄວາມຝັນ ເຖິງມັນຊິເໜື່ອຍຊິລ້າ ເສັ້ນທາງຍາວໄກ ສູ້ໄປດ້ວຍໃຈສັດທາ ເພື່ອຄວາມສຸກພີ່ນ້ອງປະຊາ ເຖິງຈະເຫື່ອຍລ້າ ພຽງຄຳກໍທົນ ຂໍເປັນຕົວແທນສື່ສານອອນລາຍ ຖ່າຍທອດເລື່ອງລາວມາກມາຍ ແຕ່ເດີເຖິງໃຈມາໃຫ້ທ່ານເຫັນ ຂຶ້ນທາງຫ້ວຍ ເດີນທາງທັງຄືນທັງເວັນ ໂອ້ຍ ມ່ວນແຮງພີ່ນ້ອງ ແດດຮ້ອນໜາວເຢັນ ຖືເປັນເລື່ອງທຳມະດາ ພຽງຄຳຍິນດີ ຖ້າ FC ຍັງໃຫ້ແຮງໃຈ ພຽງຄຳນີ້ຂໍຮັບໃຊ້ ລຳບາກພຽງໃດບໍ່ໄດ້ຈົ່ມວ່າ ບໍ່ໄດ້ທໍ້ຖອຍຕໍ່ຄຳດູໝິ່ນນິນທາ ຍົກມືຂຶ້ນພາວະນາເຖິງອົງເທວາ ໂປດມາຄຸ້ມຄອງ ຂໍອະໄພຜິດພາດອັນໃດ ຢ່າໄດ້ຖືສາ ພຽງຄຳຈະຂໍສັນຍາ ຈະສັນຫາແຕ່ສິ່ງດີ ເລື່ອງລາວໃໝ່ໆ ທັງລາວແລະໄທ ມາໃຫ້ FC ຂອບຄຸນກຳລັງໃຈທີ່ ພຽງຄຳຄົນນີ້ຈະບໍ່ລືມທຸກຄົນ. ພຽງຄຳຍິນດີ ຖ້າ FC ຍັງໃຫ້ແຮງໃຈ ພຽງຄຳນີ້ຂໍຮັບໃຊ້ ລຳບາກພຽງໃດບໍ່ໄດ້ຈົ່ມວ່າ ບໍ່ໄດ້ທໍ້ຖອຍຕໍ່ຄຳດູໝິ່ນນິນທາ ຍົກມືຂຶ້ນພາວະນາເຖິງອົງເທວາ ຈົ່ງມາຄຸ້ມຄອງ ຂໍອະໄພຜິດພາດ ຢ່າໄດ້ຖືສາ ພຽງຄຳຈະຂໍສັນຍາ ຈະສັນຫາແຕ່ສິ່ງດີ ເລື່ອງລາວໃໝ່ໆ ທັງລາວແລະໄທ ມາໃຫ້ FC ຂອບຄຸນກຳລັງໃຈທີ່ມີ ພຽງຄຳຄົນນີ້ຈະບໍ່ລືມທຸກຄົນ. ໂອເຄ ໂອເຄ ໂອເຄຈ້າ ໄປບາດນີ້ກັບແນວເຮົາບາດນີ້ເນາະ ກະມ່ວນບໍ່? ມ່ວນ. ຢາກໃຫ້ຕຽງຄຳມາອີກບໍ່? ໃຫ້ມາອີກບໍ່? ເອົາ ພີ່ນ້ອງ ກະມ່ວນ ມ່ວນຊື່ນຕາມສະໄຕເຜົ່າຕອງເຫຼືອງເນາະ ກະດຽວບ່າວຕຽງຄຳກະຊິໄດ້ອອກເມືອເນາະ ຊິຕິດລົດເມືອນຳ ກະຊິມີພໍ່ຄິງ ຄຳນ້ອຍ ຊື່ບັກຄູນເດີ ບັກຄູນ ບັກຄູນ ຄົນຢາກໄດ້ແຟນຄົນໄທ ຢາກໄດ້ຜູ້ສາວໄທ ບ່າວຄຳນ້ອຍ ຄົນໂສດຕະຫຼອດການ. ພໍ່ຮ້າງເມຍປະເນາະ ຮະ ອີນູນແຮ່ ອີນູນແຮ່ມີ ອີນູນໜີບໍ່? ອີນູນບໍ່ມາເນາະ ໂອ້ ບໍ່ຊັ້ນໄດ້ ໂອ້ ບໍ່ຊັ້ນແຫຼະ ອີນູນນີ້ໄດ້ມ່ວນນຳເຮົາໄດ໋ນີ້ ເນາະ ຢູ່ພຸ້ນອ້າຍ ຢູ່ອັນຫ້ວຍລຳຊົງນະ ກິນໝາກ ໂອ້ ໄປຊັ້ນນັ້ນແຫຼະ ກໍໄດ້ກິນສ່ຳຫັ້ນລະເນາະ ຄັນມາພີ້ກໍໄດ້ກິນເຂົ້າ ໄດ້ກິນໄຂ່ ກິນປາ ແມ່ນໆໆ ແໜ ໄດ້ກິນມ້ຽງອີກ ໂອ້ ໄດ້ກິນແນວແຊບກໍ ກິນແນວແຊບ ກໍວ່າຢູ່ນີ້ວ່າ ມານີ້ເຂົາບອກວ່ານີ້ວ່າ ວ່າກິນເຫຼົ້າແລ້ວກໍຕີເຮົາ ເອົາເຈັບແຂ້ວ ຕີເຮົາ ຕີຄວາຍ ຕີຄວາຍ ຕີຫຳ ຕີຫຳ ເອົາເດີ ອ້າຍຕຽງເມືອກ່ອນບາດນີ້ເດີ ດຽວໄປບ້ານກາງກ່ອນເນາະ ເອົາໄປ ເຮົາໄປກ່ອນ ໄປເດີ ເຮົາໄປ ສະບາຍດີ ໂອເຄ ເມືອກ່ອນເດີບາດນີ້ເດີ ໂອເຄ ໂອເຄ ເອົາ ຮັກແພງ ເບິ່ງລູກເບິ່ງເມຍ ແນວໃດມັນຊິຈະເລີນຮຸ່ງເຮືອງໃຫ້ເບິ່ງເອົາກັນ. ໄປແຕ່ລະພາຍໃດເດີ. ໂອເຄ ເມືອກັນເດີພໍ່ເຖົ້າຈັນເດີ. ເດີ ບາຍບາຍ ບາຍບາຍ. ໄປກ່ອນ ໄປກ່ອນບາດນີ້. ບອກໃຫ້ດີໆ ລົມດີໆ. ໂອ້ ເພິ່ນຊິໄປນຳເຮົາເດີ ອັນນີ້ເດີ. ໄປນຳເຮົາອັນນີ້. ໄປ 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 ດຽວຖ້າຢູ່ນີ້. ໄປ ດຽວເຮົາອອກເດີນທາງເມືອບ້ານກາງພີ່ນ້ອງ ກະຕຽມອອກເດີນທາງເມືອພັກຢູ່ບ້ານກາງກ່ອນຈັກມື້ໜຶ່ງເນາະ. ມາຫາແມ່ຄ້າຄົນເດີມ ຄລິບແລກທີ່ບ່າວຕຽງຄຳມາ. ສະບາຍດີນ້ອງສາວ. ປ້າ ຍັງງາມຄືເກົ່າ. ປ້າ ຈັກປີແລ້ວອ້າຍບໍ່ໄດ້ມານີ້ ຍັງງາມຄືເກົ່າ. 2 ປີ ໜ້າຈະ 2 ປີກວ່າໆແຫຼະ. ໂອ້ ຂໍຖາມແດ່ ແຕ່ງງານແລ້ວຕິ? ໂອ້ ຄືເອົາໂສດດົນແທ້. ໂອ້ ຈື່ອ້າຍໄດ້ຢູ່ຕິ? ຈື່ໄດ້ຢູ່ເນາະ. ໄຄແດ່ ສີເຫຼືອງໆບໍ່ມີບໍ່? ສີເຫຼືອງໆ. ໂອ້ ປ້າ ພີ່ນ້ອງເອີຍ ຄລິບແລກທີ່ບ່າວຕຽງຄຳເຂົ້າໄປຫາຊົນເຜົ່າຕອງເຫຼືອງເນາະ ກໍມາແວະຊື້ເຄື່ອງຢູ່ຮ້ານນ້ອງ ຊື່ມະລິເນາະ ແມ່ນບໍ່? ມະລິ ນ້ອງມະລິ. ຈື່ໄດ້ດີ ກໍຍັງໄດ້ຂາຍເຄື່ອງຢູ່ບ່ອນເກົ່າເນາະ. ບໍ່ຄິດຈະຫາຄົນມາຂາຍຊ່ອຍບໍ່? ຢາກໄດ້ຢູ່ ຢາກໄດ້ຢູ່. ເອົາທາງພາກກາງບໍ່? ບໍ່ເອົາທາງພາກກາງແຂວງຄຳມ່ວນບໍ່? ນີ້ມີນ້ອງຊາຍແນະນຳໃຫ້ຢູ່ນີ້. ບໍ່ ຄືບໍ່ມັກແນ່ນອນ. ເພິ່ນບໍ່ມັກບໍ່? ຄົນໜ້າຕາຂີ້ເລ່ນີ້ບໍ່ມັກດອກເນາະ. ມັກຄົນພາກເໜືອຕິເນາະ ຈັ່ງຂາວ. ລະມັກຄົນພາກຈີນ. ໂອ້ຍ ສົງໄສ ເວົ້າໄປແລ້ວ. ໜ້າຈະ ອັນ ມັກຄົນເວົ້າຫວຽດນາມເປັນແມ່ນບໍ່? ບໍ່ ຈັ່ງໃດກໍໄດ້. ວ່າ ເບິ່ງມີໂຟມລ້າງໜ້ານິວເວຍບໍ່? ບໍ່ໄດ້ອາບມາສອງມື້. ໄປເອົາແຊມພູແດ່ເດີ ເອົາແຊມພູຊ່ວຍນ້ອງແດ່. ໂອ້ ຂາຍເຄື່ອງດີຢູ່ບໍ່ລະ? ຂາຍຊ່ວຍແມ່ຄືເກົ່າເນາະ. ອໍ ແມ່ຊ່ວຍລະເດີ. ໂອ້ ເປັນຕາຮັກຕາແພງພີ່ນ້ອງ. ດົນເຕີບບໍ່ໄດ້ ອັນ ມາຢ້ຽມຢາມ. ຄືນ້ອງນີ້ໄປຮຽນຈົບມາຮຽບຮ້ອຍ ແຕ່ບໍ່ເຮັດວຽກເນາະ ບໍ່ຢາກເຮັດເນາະ ຢາກຄ້າຂາຍເນາະ ຢາກຄ້າຂາຍຊ່ວຍແມ່. ໄປເຮັດວຽກກໍເປັນລູກນ້ອງໝູ່ຄືເກົ່າແມ່ນບໍ່ລະ? ແຕ່ເຮັດອັນນີ້ເຮົາກໍເປັນນາຍຕົວເອງ ເປັນເຈົ້າຂອງທຸລະກິດເອງ. ໂອ້ ມີຮ້ານສ່ຳນີ້ແລ້ວພີ່ນ້ອງນີ້ ມີຮ້ານສ່ຳນີ້ແລ້ວ ບໍ່ຈຳເປັນຕ້ອງໄປແລ້ວ. ຫາຜູ້ໃດແດ່ທີ່ຈື່ນ້ອງມະລິໄດ້ເນາະພີ່ນ້ອງເນາະ. ໃສ ອັນ ຊື່ຮ້ານ ຊື່ຮ້ານແນວໃດ? ຊື່ຮ້ານນ້ອງແນວໃດ? ຍັງເປັນຮ້ານແມ່ຢູ່ ຈັກໜ້ອຍກໍຊິໄດ້ໂອນກຳມະສິດໃຫ້ເຮົາແຫຼະນະເນາະ ໂອນກຳມະສິດໃຫ້ນ້ອງມະລິແລ້ວ. ໂອ້ ຮ້ານເພິ່ນປາຍມາລຶບແລ້ວພີ່ນ້ອງເອີຍ ປາຍລຶບແລ້ວ. ນີ້ຮ້ານນ້ອງເພິ່ນ ກໍຖືວ່າເປັນຮ້ານທີ່ໃຫຍ່ສົມຄວນເລີຍເນາະພີ່ນ້ອງເນາະ. ບໍ່ເອົາເປັນຊອງກໍໄດ້ ບໍ່ເອົາຈຳເປັນຕ້ອງເອົາຕົວເຍີດອກ ເອົາໄປສະມື້ດຽວນີ້ແຫຼະ ມື້ອື່ນກໍເມືອແລ້ວ. ໂອ້ ຂາຍຫຼາຍຢ່າງຢູ່ໃດເນາະ ທີ່ນ້ອງເພິ່ນກໍຈະຂາຍທັງປີ້ງໄກ່ ປີ້ງຮອດດອກ ໂອ້ ຂາຍຫຼາຍ. ຮະ? ເອົາ MI100 ເອົາເລີຍ ໄປຈັບເອົາໄປ ຈັບເອົາອັນໜຶ່ງເດີ ເອົາ MI100. ສຸກເອີຍ ຈ່າຍ MI100 ໃຫ້ພໍ່ຄິງແດ່ເດີ MI100 ໃຫ້ຕອງເຫຼືອງແດ່ MI100. ໂອເຄ ໄດ້ ດຽວໃຫ້ສຸກຈ່າຍ ສຸກຈ່າຍບາດດຽວ ໄລ່ເງິນບາດດຽວ. ອ່ະ ສາມາລີພອນ ໄດ້ເລີຍມາລີເອີຍ ມີ M100 ອັນໜຶ່ງເດີ MI100 ເພິ່ນເວົ້າ ເອົາ MI100 ໃຫ້ແດ່ MI100 ຍັງງາມເໝືອນເດີມ. ປໍ ບໍ່ສຸກ ຖ່າຍຮູບໄວ້ໂລດ ບໍ່ສຸກ. ໂອ້ຍ ດຽວອ້າຍເປີດແຟລຊໄດ້ບໍ່? ໂອ້ ຄືງາມແທ້ ໃສ່ປິງ ຍິ້ມໜ້ອຍໜຶ່ງ. ງາມເກີນເລີຍເນາະ. ເປັນເທົ່າໃດຫັ້ນລະ? 160,000. M100 ອັນໜຶ່ງໃດ? 160,000. ມາ ອ້າຍຈັບໃຫ້. ບ່າວສຸກ ປ້າ ບ່າວສຸກຢາກເມືອຢູ່ບໍ່? ແບບນີ້ຢາກເມືອຄຳມ່ວນຢູ່ບໍ່? ເມື່ອຍຈ້າ 160,000 ເນາະ 160 10 ເນາະ. ເຈົ້າຄືບໍ່ຈ່າຍຕື່ມອີກ 4,000 ໄລ່ເປັນຄ່າດອງໄວ້? ຄ່າດອງ ຄ່າດອງເງິນຜ່ອນ ຜ່ອນຄ່າດອງໄວ້. ແມ່ເຈົ້າກໍຮັບຜ່ອນຢູ່ບໍ່ລະ? ແມ່ນ້ອງກໍຮັບຜ່ອນຄ່າດອງຢູ່ບໍ່? ຖາມແມ່ເດີ ຖາມແມ່ເດີວ່າ ມີຜູ້ບ່າວທາງແຂວງບໍລິຄຳໄຊ ມາມັກແລ້ວຢາກຜ່ອນຄ່າດອງ. ຄ່າດອງນີ້ແພງບໍ່? ໜ້າຈະບໍ່ແພງດອກ ຄົນງາມປານນີ້. ບໍ່ເກີນ 200 ລ້ານດອກເນາະ. ຄຳອີກ 20 ບາດ. ອ້າຍສູ້ບໍ່ໄຫວ ໄປກ່ອນເດີເນາະ ຢ້ານບໍ່ໄດ້ຄູ່ເນາະຫຼານເນາະ. ໂອເຄ ໂອເຄ ໄປ ເຮົາລົບກວນນ້ອງເທົ່ານີ້. ຂອບໃຈເດີ ຂອບໃຈ ບາຍບາຍແດ່ ບາຍບາຍອ້າຍແດ່ໜ້ອຍໜຶ່ງ. ໂອ້ຍ ສວຍມາກຈ້າ.